ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ ບໍ່ວ່າຈະເປັນພໍ່ແມ່ພີ່ນ້ອງທັງຝັ່ງລາວ ຫຼື ທາງຝັ່ງໄທ ຫຼື ທາງຕ່າງປະເທດ ກະຍິນດີຕ້ອນຮັບສູ່ຊ່ອງບ່າວຕ້ອມບ່າວລາວ Channel ຄືເກົ່າພີ່ນ້ອງ. ຫຼັງຈາກແລ້ວງານດອງພີ່ນ້ອງເນາະ ບ່າວຕ້ອມກະຫາກະໄດ້ຖ່າຍຄລິບ ຄລິບທີສອງ ຖືວ່າແລ້ວງານກະພັກຜ່ອນຈັກໜ້ອຍພີ່ນ້ອງເນາະ ພັກຜ່ອນພັກຟື້ນຮຽບຮ້ອຍ ແລ້ວກະຊິມາມ້ຽນເຄື່ອງມ້ຽນຂອງຫຍັງຮຽບຮ້ອຍ ສົ່ງເຄື່ອງທີ່ວ່າໄດ້ຢືມ ບາງບ່ອນກະຢືມ ບາງບ່ອນກະເຊົ່າ ແລ້ວກະໄປຫາຈ່າຍເງິນເພິ່ນເນາະ ພີ່ນ້ອງເນາະ ບ່ອນທີ່ວ່າເອົາເຄື່ອງເພິ່ນມາກະ ເຖິງມື້ນີ້ກະໄປແຕ່ເຊົ້າຈົນຄ່ຳ ຫຼັງຈາກກິນເຂົ້າແລ້ວກະຫາກະມາກັບສາວສຸກ ສາວສຸກເພິ່ນກະໄປເຂົ້າຫ້ອງນ້ຳຈັກໜ້ອຍມາພີ່ນ້ອງເນາະ ແລ້ວກະຫາກະກິນເຂົ້າແລ້ວກະເລີຍຫາກະໄດ້ມາຖ່າຍຄລິບ ກະກຽມດອກໄຟ ຊິແມ່ນຊິເຂົ້າດາວມື້ອື່ນພີ່ນ້ອງ ຊິສິ້ນປີ ຖືວ່າທີ 31 ບ່າວຕ້ອມກະຍັງບໍ່ຟື້ນຊ້ຳພີ່ນ້ອງເນາະ ຄືຊິບໍ່ໄດ້ກິນເຫຼົ້າກິນເບຍດອກ ມື້ອື່ນກະເບິ່ງຕົວຈິງ ເບິ່ງວ່າໝູ່ໃຜຊິມາຫຼິ້ນນຳ ບາງເທື່ອໝູ່ສາວສຸກຊິມາຫຼິ້ນນຳກະມີ ບາງເທື່ອກະໝູ່ບ່າວຕ້ອມຊິມາຫຼິ້ນນຳ ເບິ່ງຕົວຈິງ ມື້ອື່ນສາວສຸກອາດຊິໄດ້ຖ່າຍຄລິບຢູ່ ວ່າຊິເຮັດປີ້ງເປັດກິນເນາະພີ່ນ້ອງເນາະ ເບິ່ງຕົວຈິງ. ແລ້ວງານແລ້ວກະເມື່ອຍເພຍພີ່ນ້ອງເນາະ ອາກາດກະຊິໜາວໆ ມື້ນີ້ກະໄດ້ ບ່າວຕ້ອມຍັງບໍ່ໄດ້ອາບນ້ຳ ຊິອາບນ້ຳໄດ້ຢູ່ບໍ່ມື້ນີ້ເນາະພີ່ນ້ອງເນາະ ສົງໄສຊິໄດ້ຊັກແຫ້ງຢູ່. ສາວສຸກເພິ່ນກະກຳລັງມາແຕ່ຫ້ອງນ້ຳພີ່ນ້ອງ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຝັ່ງລາວຝັ່ງໄທ ແລະ ທາງຕ່າງປະເທດເດີ. ມອບຊ່ອງໃຫ້ເພິ່ນເລີຍພີ່ນ້ອງ ເພິ່ນເວົ້າເກັ່ງ. ຊ່ອງບ່າວຕ້ອມເພິ່ນກະຜ່ານກົດແລ້ວໆເນາະພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ຮັບເງິນເດືອນຈັກເທື່ອເນາະ. ແມ່ນ ເພາະວ່າຍອດວິວ ຍອດວິວບໍ່ດີ ບໍ່ເຖິງ ຍອດວິວບໍ່ດີພີ່ນ້ອງ ຄືວ່າເງິນບໍ່ເຖິງມັນກະບໍ່ໄດ້ເນາະ ພີ່ນ້ອງເນາະ. ແຕ່ວ່າຈິດໃຈຫັ້ນມັກໃນການຖ່າຍຄລິບເນາະ. ແມ່ນ ມັກໃນການຖ່າຍຄລິບ ເຮັດຄລິບ ກະເລີຍລົງໄວ້ ລົງໄວ້ ລົງລ້ຽງໂຄສະນາໄວ້ຕະຫຼອດ ເປັນຄວາມຊົງຈຳຕະຫຼອດ. ເບິ່ງຄລິບບ່າວຕ້ອມແຕ່ເກົ່າ ກະບ່າວຕ້ອມກະລົງໄວ້ ບໍ່ມີວິວກະລົງ ໄປຫັ້ນໄປນີ້ ບາງເທື່ອບ່າວຕ້ອມກະຖ່າຍລົງເນາະ ພີ່ນ້ອງເນາະ ເປັນຄວາມຊົງຈຳ ເຮັດນັ້ນເຮັດນີ້. ວິວບໍ່ດີແຕ່ກະຍັງຂະຫຍັນລົງເດ້ພີ່ນ້ອງ. ບ່າວຕ້ອມກະແບບຈິດໃຈມັກໃນການຖ່າຍທຳຄລິບ ຈິດໃຈກະສູ້ຢູ່. ແມ່ນ ເຮັດຄລິບມາຕະຫຼອດເທົ່າໃດປີ 7-8 ປີພຸ້ນແຫຼະພີ່ນ້ອງເນາະ ຍັງບໍ່ໄດ້ຮັບເງິນ ແຕ່ເລື່ອງພິນເລື່ອງຫຍັງ ເລື່ອງກົດຫຍັງແມ່ນຮຽບຮ້ອຍໝົດ ຜ່ານໝົດພີ່ນ້ອງເນາະ. ແຕ່ວ່າເລື່ອງເງິນນີ້ຖືວ່າຍອດວິວມັນບໍ່ເຖິງ ມັນກະໜ້າຊິບໍ່ໄດ້ ໜ້າຊິບໍ່ໄດ້ຮັບ. ແລ້ວບາດນີ້ເນາະ ສາວສຸກກະຈະມາເຂົ້າຄລິບນຳຊ່ອງເພິ່ນນຳເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ບ່າວຕ້ອມ ແລະ ສາວສຸກແດ່ເດີພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ພາກັນມານັ່ງລົມກັນ ຫຼັງຈາກພາກັນເມື່ອຍມາແຕ່ສົ່ງເຄື່ອງສົ່ງຂອງ ກິນເຂົ້າແລ້ວ ແລ້ວກະມານັ່ງລົມກັນກັບສາວສຸກ ຟັງສາວສຸກສະຫຼຸບເລື່ອງໜີ້ເລື່ອງສິນ. ກະວ່າຊິສະຫຼຸບໃຫ້ມັນແລ້ວໃນອັນມື້ນີ້ ມື້ອື່ນກະຊິເວົ້າສູ່ຍາດພີ່ນ້ອງ ສູ່ເອື້ອຍສູ່ອ້າຍຟັງ ສູ່ຄອບຄົວຟັງ ເພາະວ່າຫຼາຍຄົນກະຖາມ ແມ່ນ ໃຜກໍ ຫຼາຍຄົນກະຢາກຮູ້ ໃຜກໍຢາກຮູ້ວ່າ ຄ່າໃຊ້ຈ່າຍເບິດໄປເທົ່າໃດ ໄປເທົ່າໃດ ແມ່ນ ແລ້ວກະ ຕິດລົບເທົ່າໃດ. ແມ່ນ ປະມານນີ້ເລີຍພີ່ນ້ອງ. ມີແຕ່ຄຳວ່າຕິດລົບ ບໍ່ມີຄຳວ່າຕິດບວກ ເພາະວ່າເຄື່ອງຂອງແພງຊ່ວງເຮົາເຮັດ. ດຽວສະຫຼຸບແລ້ວຊິແຈ້ງ FC ຄືນໜຶ່ງເນາະ ວ່າມັນເທົ່າໃດ ແຈ້ງພໍ່ແມ່ອ້າຍນ້ອງ. ຖືວ່າງານເຮົາກໍຜ່ານພົ້ນໄປດ້ວຍດີ ບ່າວຕ້ອມກໍດີໃຈຫຼາຍ. ໂດຍ ຖືວ່າອີກທິດໜ້າ ບ່າວຕ້ອມກໍຊິໄດ້ກັບເມືອຄ້າຍ ທ່ຽວມານອນເນາະ ທ່ຽວມານອນພີ່ນ້ອງ ທ່ຽວໄປທ່ຽວມາ. ຖືວ່າເພິ່ນກໍອະນຸຍາດໃຫ້ ແຕ່ວ່າສ້າງຄອບຄົວແລ້ວ ເພິ່ນກໍໃຫ້ກາງຄືນເພິ່ນມານອນເຮືອນ ກາງເວັນເພິ່ນກໍໃຫ້ເຂົ້າຄ້າຍ ປະມານນີ້. ຖ້າວ່າຊີວິດໂສດ ເພິ່ນກໍໃຫ້ນອນຄ້າຍຮ້ອຍເລີຍພີ່ນ້ອງເນາະ ບໍ່ໄດ້ໃຫ້ທ່ຽວໄປທ່ຽວມາ. ແຕ່ວ່ານີ້ກໍຖືວ່າເພິ່ນກໍມີສະຫວັດດີການໃຫ້ຢູ່ ກ່ຽວກັບທະຫານທາງຝັ່ງລາວກໍໄດ້ ເພິ່ນກໍໃຫ້ທ່ຽວມານອນເຮືອນຄອບຄົວວ່າຊັ້ນຊະ. ຢ່າງກໍເພິ່ນກໍໃຫ້ນັ້ນໃຫ້ນີ້ນະພີ່ນ້ອງເນາະ ຄືໄປໂຮງໝໍ ໂຮງໝໍກໍຫຍັງກໍກວດຟຣີ ຢູ່ລາວກໍດີຢູ່ພີ່ນ້ອງ. ໂດຍ ເຖິງເງິນເດືອນຈະໜ້ອຍ ແຕ່ກະສະຫວັດດີການດີ ກ່ຽວກັບທະຫານຢູ່ລາວນະເນາະ. ໃດສາວສຸກ ສອງສາມມື້ ເມື່ອຍບໍ່ ຜ່ານໄປ? ໄຄແນ່ເນາະ. ກໍຖືວ່າເມື່ອຍຈົນຫົວປິ່ນພີ່ນ້ອງ ຊ່ວງຈັດງານເນາະ. ແລ້ວພໍຜ່ານພົ້ນມາແລ້ວກະໄດ້ພັກມາສອງສາມວັນ ແລ້ວກະດີຂຶ້ນຫຼາຍແລ້ວ ເຊົາເມື່ອຍແລ້ວ. ກະກຳລັງທະຍອຍມ້ຽນເຄື່ອງມ້ຽນຂອງ ແມ່ນ ໃຫ້ມັນເຂົ້າທີ່ເຂົ້າທາງເປັນລະບຽບຮຽບຮ້ອຍຢູ່ບ້ານເອື້ອຍໝີ ເພາະວ່າສາວສຸກນະມາຈັດງານແຕ່ງຢູ່ບ້ານເອື້ອຍໝີ ເພາະວ່າມັນສະດວກ ຕິດຖະໜົນ ເອື້ອຍໝີກະອະນຸຍາດໃຫ້ນ້ອງມາຈັດ ນ້ຳໃນສະດວກ ຫ້ອງນ້ຳສະດວກເນາະ. ແຂກຄົນມາງານແຕ່ງກໍຄືເຫັນເລີຍ ຕິດຖະໜົນ. ຖ້າເຮົາຈັດຢູ່ພຸ້ນກໍຄືບໍ່ສະດວກ ມືດ ມັນບໍ່ຄ່ອຍມີບ້ານຄົນ. ແມ່ນ. ບ້ານຄົນ ຄືໝູ່ບໍ່ຕ້ອງມາ ກໍສ່ວນຫຼາຍເພິ່ນສົ່ງທາງໂທລະສັບວ່າ ຢູ່ໃສ ຢູ່ໃສ ສົ່ງອັນນັ້ນໃຫ້ແດ່ ຫຍັງ ສົ່ງແມັດ ສົ່ງຫຍັງໃຫ້ແດ່. ບໍ່ຕ້ອງກໍມີແຕ່ຕອບເພິ່ນວ່າແຄມທາງເບິດເທົ່ານັ້ນ ເພາະວ່າມັນ ຂີ່ລົດມາ ລິມຖະໜົນແລ້ວເຫັນເລີຍ. ແມ່ນ ມັນບໍ່ມີເວລາທີ່ຈະໄປຮັບ ແມ່ນ ໄປຫຍັງເດ້. ຄືບາງຄົນເຮົາກໍໃຫ້ບັດ ບາງຄົນເຮົາກໍເລົ່າເອົາ ກໍເພິ່ນກໍມາ ຖ້າວ່າເຮົາເລົ່າເອົາ ແຕ່ວ່າເພິ່ນບໍ່ມີບັດ ເພິ່ນກໍບໍ່ກ້າເຂົ້າ ແລ້ວກໍເພິ່ນກໍເລີຍໂທນຳ ບໍ່ຕ້ອງ ບາງເທື່ອບໍ່ຕ້ອງກໍບໍ່ໄດ້ຮັບພີ່ນ້ອງເນາະ. ແບບວ່າມັນຊຸນລະມຸນເນາະ. ແມ່ນ ມັນຊຸນລະມຸນ ຮັບແຂກຮັບຄົນຫຼາຍ. ຖືວ່າມື້ນັ້ນກໍໝູ່ກໍຖືວ່າຮັກແພງກັນຫຼາຍ ເພິ່ນກໍຢູ່ນຳຈົນເກືອບແຈ້ງພຸ້ນແຫຼະເນາະ ແພງເນາະ ຢູ່ນຳບໍ່ຕ້ອງ ເພິ່ນວ່າ ເພິ່ນຢູ່ ຢູ່ໄກສ່ຳໃດເພິ່ນກໍມາເນາະ ທັງວິລະ ທັງຊຸຍເພິ່ນກໍມາພີ່ນ້ອງເນາະ ຊຸຍແຕ່ບໍ່ຕ້ອງກໍ ຂໍຂອບຄຸນຂອບຄຸນມາຫຼາຍ ເພິ່ນຫຼາຍໆ ພີ່ນ້ອງເນາະ ທີ່ວ່າມາອຸ່ນງານດອງບໍ່ຕ້ອງມື້ນັ້ນນະ ຖ້າວ່າບໍ່ມີ ໄດ້ຢູ່ອັນເກືອບແຈ້ງ. ແມ່ນ. ໝູ່ຄູ່ມາອົບອຸ່ນວ່າຊັ້ນຊະ ພີ່ນ້ອງເອີຍ ງານແຕ່ງຄັ້ງດຽວ ງານແຕ່ງຄັ້ງດຽວໃນຊີວິດ ບໍ່ຕ້ອງກໍຄັນບໍ່ມີໝູ່ມື້ນັ້ນກໍຄືຊິໝູ່ບໍ່ມາຫຼາຍ ກໍຄືຊິບໍ່ໄດ້ມ່ວນ ບໍ່ໄດ້ມ່ວນແບບນັ້ນພີ່ນ້ອງເນາະ ເປັນມ່ວນຈົນລືມຖ່າຍຄລິບລົງເລີຍນະ ຖ່າຍຄລິບວິດີໂອໄວ້ກໍບໍ່ໄດ້ຖ່າຍເລີຍພີ່ນ້ອງເອີຍ ແມ່ນ ກາງຄືນມື້ນັ້ນກໍເລີຍ ສາວສຸກກໍຍັງບໍ່ຄ່ອຍໄດ້ຖ່າຍເລີຍ ຖ່າຍເລີຍ ດີແຕ່ເອື້ອຍໝີຄິດອອກຊ່ວງໃດເອື້ອຍໝີຈັບກ້ອງຖ່າຍໃຫ້ ພໍໄດ້ມາຍ້ອນເບິ່ງ. ແມ່ນ. ຢ່າງຫຼັງຈາກແລ້ວງານແຕ່ງ ຫຼັງຈາກແລ້ວງານແຕ່ງມາເບິ່ງ ມາຄິດເບິ່ງ ແມ່ນ ວ່າເປັນແນວໃດ ຄືບໍ່ໄດ້ເຮັດຄລິບຫຍັງເລີຍວ່າ ເຮົາເປັນຄົນມັກຖ່າຍຄລິບ ສຸດທ້າຍບໍ່ມີຄລິບ ບໍ່ມີຄົນເປັນຕາກ້ອງໃຫ້ ແມ່ນ ປານໃດ ໃຜກະຄາ ຈັກຊິຮັບແຂກຮັບຄົນ ຮັບບັດ ເສີບອາຫານ ປະມານນີ້ເລີຍພີ່ນ້ອງ. ມື້ດອງນະຖືວ່າໜາວເດ້ພີ່ນ້ອງ. ແມ່ນ. ມື້ງານແຕ່ງ ຖືວ່າບໍ່ຕ້ອງ ມື້ນີ້ບໍ່ໜາວເລີຍມື້ນັ້ນນະພີ່ນ້ອງ ຖືວ່າມື້ນັ້ນນະບໍ່ໜາວເລີຍນະ ບໍ່ຕ້ອງ ຫຼືວ່າເປັນນຳເສື້ອບໍ່? ຈັ່ງວ່າ ຫຼືວ່າເປັນນຳເສື້ອ ເປັນນຳຫຍັງ ເບິ່ງຄືວ່າທຳມະດາ ບໍ່ໄດ້ໜາວ ໜາວກວ່າມື້ນີ້. ແຕ່ວ່າບາງຄົນເພິ່ນກໍຄືຊິໜາວ ແຕ່ວ່າບໍ່ຕ້ອງ ຄືວ່າທຳມະດາມື້ນັ້ນ ຫຼືວ່າເປັນນຳງານເຈົ້າຂອງແບບຕື່ນເຕັ້ນບໍ່? ຕື່ນເຕັ້ນແລ້ວກໍບໍ່ໜາວບໍ່ ຫຼືວ່າໃດໆ ບໍ່ຮູ້. ມື້ນະຫຼາຍຄົນໃສ່ເສື້ອແຂນຍາວ ຄັນຊ່ຳນີ້ນີ້ຫຼາຍຄົນກໍຊິບໍ່ໄດ້ໃສ່ເສື້ອແຂນຍາວ. ແມ່ນໆ ຖືວ່າຮູບທີ່ເຮົາຖ່າຍກໍຍັງບໍ່ໄດ້ເນາະ. ແມ່ນ. ເພິ່ນວ່າໄດ້ ອີກຫຼາຍມື້ຢູ່ເພິ່ນເວົ້າ ເພາະວ່າຮັບງານຫຼາຍໝ່ອງ. ແຕ່ວ່າເຮົາກໍຍັງບໍ່ທັນໄດ້ຮູ້ ຍັງບໍ່ທັນໄດ້ໂພສຂອບໃຈໝູ່ຄູ່ພໍ່ແມ່ພີ່ນ້ອງ ແມ່ນແລ້ວ ເພາະວ່າເຮົາບໍ່ມີຮູບເລີຍ ທາງໂທລະສັບບໍ່ຕ້ອມນີ້ບໍ່ໄດ້ຖ່າຍຮູບເລີຍ. ຍັງບໍ່ມີຮູບຄູ່ເລີຍ. ແມ່ນ ຍັງບໍ່ມີຮູບຄູ່ເລີຍ ບໍ່ຮູ້ວ່າ ຍັງບໍ່ທັນມີຮູບ ກໍເລີຍບໍ່ໄດ້ ໂພສລົງເຟສເລີຍ ໃຫ້ພີ່ນ້ອງ FC ໄດ້ເບິ່ງເນາະ. ແມ່ນ ຍັງບໍ່ມີຮູບໂພສເລີຍ. ຮູບຄູ່ຖ່າຍມື້ງານ ມີແຕ່ອັນຢູ່ໃນກ້ອງຂອງຊ່າງພາບ. ແມ່ນ ຢູ່ໃນກ້ອງຂອງຊ່າງພາບ ດີແຕ່ເຮົາຈ້າງຊ່າງພາບເນາະ ຖ້າເຮົາບໍ່ຈ້າງຊ່າງພາບ ເຮົາຍັງບໍ່ມີຮູບເລີຍ. ແມ່ນ ກໍເລີຍວ່າຖ່າຍເກັບໄວ້ເປັນຄວາມຊົງຈຳ ແມ່ນ ພໍໄດ້ມາເບິ່ງ. ບາງຄົນກໍວ່າ ໂອ້ຍ ຈ້າງເຮັດຫຍັງແພງ ວ່າ ກໍຄືແບບນີ້ແຫຼະ ຄັນເຮົາກຽມງານແລ້ວ ມັນກໍບໍ່ມີເວລາຖ່າຍຮູບເລີຍ ໂທລະສັບເຮົາເອງນີ້ແທບຊິບໍ່ໄດ້ຈັບ. ແມ່ນ ບໍ່ມີເວລາຈັບ. ໃຫ້ເພິ່ນໄດ້ຖ່າຍໄວ້ວ່າມີໃຜແດ່ເນາະມາຮ່ວມງານແຕ່ງ ແມ່ນ ຫຍັງຫັ້ນນະ ປະມານນີ້ເປັນຄວາມຊົງຈຳ. ແມ່ນ. ມື້ໜຶ່ງຢາກຍ້ອນໄປເບິ່ງກໍໄປເບິ່ງໃນອັລບັມໃນຮູບ ກໍປະມານນີ້ເລີຍພີ່ນ້ອງ. ພີ່ນ້ອງ FC ກໍມາຕິດຕາມຊ່ອງບ່າວຕ້ອມຫຼາຍເນາະ ມາຈາກຊ່ອງສາວສຸກ. ສ່ວນຫຼາຍກໍ ບໍ່ຄິດວ່າຊ່ອງບ່າວຕ້ອມຊິເດ້ງຂຶ້ນ. ແມ່ນ ບໍ່ຄິດວ່າຊິເດ້ງຂຶ້ນ. ປົກກະຕິຄລິບບ່າວຕ້ອມລົງບໍ່ໄດ້ຮອດພັນໃດ ຄືມື້ນັ້ນບໍ່ໄດ້ເອົາ ບ່າວຕ້ອມໄປເອົາຄລິບນ້ອງນ້ອຍມາ ບັນທຶກຄລິບນ້ອງນ້ອຍມາລົງໜ້ອຍໜຶ່ງ ບໍ່ໄດ້ເອົາຍອດວິວປະມານ 2000 ຜູ້ຕິດຕາມກໍເພີ່ມຂຶ້ນເນາະ ແມ່ນເນາະ ຈາກພັນປາຍ 1500 ຕອນນີ້ 1700 ມາແຕ່ຊ່ອງສາວສຸກ 200 ລະ. ຈັ່ງໃດກໍໃຫ້ບ່າວຕ້ອມສູ້ຕໍ່ໄປ ໃຫ້ໄດ້ເງິນເດືອນເນາະ. ແມ່ນ ອັນນີ້ກໍເປັນຄວາມມັກຄວາມຮັກໃນການ ແມ່ນ ຢາກເຮັດຢູທູບພີ່ນ້ອງ ຈັ່ງໃດກໍ ວ່າງຈາກວຽກຈາກງານ. ຊີຊ່ອງສາວສຸກ ມາເບິ່ງໂຄສະນາໃຫ້ບ່າວຕ້ອມເດີ. ໃຫ້ເພິ່ນໄດ້ຮັບເງິນເດືອນ ລອງເບິ່ງເນາະ. ໄດ້ຮັບເງິນເດືອນຢູທູບວ່າມັນຊິຮູ້ສຶກແບບໃດ ຮັບເງິນເດືອນຢູທູບເດືອນແລກ ມັນຊິມີຄວາມຮູ້ສຶກແບບໃດ. ກໍອີ່ຕົນເພິ່ນຢູ່ ເພິ່ນເວົ້າສູ່ຟັງວ່າ ເຮັດຄລິບກະແບບລົງໄປວິວບໍ່ຄ່ອຍດີ ກະ ແມ່ນ ບໍ່ໄດ້ເຄີຍຮັບເງິນເດືອນຈັກເທື່ອ ແຕ່ກະລົງໄວ້ ແມ່ນ ຢ້ານເສຍຊ່ອງໄປ. ແມ່ນ ຫັ້ນນະພີ່ນ້ອງ. ເຂົາມາຖາມຊື້ໄດ໋ພີ່ນ້ອງເນາະ ເຂົາມາຖາມຊື້ແບບ 4-5 ພັນ ບ່າວຕ້ອມກໍຍັງບໍ່ຂາຍ ເພາະວ່າມັນເປັນເຫື່ອແຮງຂອງບ່າວຕ້ອມທີ່ເຄີຍສ້າງມາແຕ່ກີ້ຫັ້ນນະ ທີ່ເຄີຍບຸກບືນມາແຕ່ກີ້ ຈົນໄດ້ຜ່ານກົດຜ່ານຫຍັງ ຕັ້ງແຕ່ສະໄໝໄປຮຽນ. ແມ່ນ ຕັ້ງແຕ່ສະໄໝບ່າວຕ້ອມໄປຮຽນແຕ່ກີ້ ຕອນ ໄປຮຽນນາຍສິບ ໄປຮຽນນາຍສິບແຕ່ກີ້ຢູ່ວຽງ ແລ້ວກໍໄປເຮັດຄລິບຫາກົບຫາຂຽດແຕ່ກີ້ກັບໝູ່ຫຼາຍຄົນເນາະ ຕອນນັ້ນບຸກບືນ ແລ້ວກໍຮຽນຈົບມາ ແລ້ວກໍຈັ່ງໄດ້ຜູ້ຕິດຕາມຮອດພັນ ແລ້ວກໍ 4000 ຊົ່ວໂມງ ກໍຜ່ານກົດອີ່ຫຍັງ ແລ້ວກໍມາເຮັດມາເລື້ອຍໆ ກໍຍອດວິວມັນບໍ່ດີ. ມີໃຜເປັນໄອດອລໃນການທຳຢູທູບ ເຮັດຢູທູບ? ແມ່ນພານຸເດີ ຊ່ວງນະ ພານຸ ແລ້ວກໍ ເພື່ອນ. ແມ່ນ ເພື່ອນ ມັກເຮັດຄລິບລຽວຄລິບເລີວ. ແມ່ນ ພານຸ ພານຸດຽວນີ້ເພິ່ນຕັດສິນໃຈອອກທະຫານແລ້ວພີ່ນ້ອງ ເພິ່ນໄປເຮັດວຽກຢູ່ໄທ ຄືວ່າຫັ້ນແຫຼະ ຄືເພິ່ນຮູ້ແຫຼະ ມັນກໍອີກຢ່າງກໍທັງອັນນັ້ນ ຄອບຄົວແດ່ ເພິ່ນກໍ ທາງນີ້ກໍຕ້ອງການເງິນແດ່ ທາງນີ້ກໍເລີຍຕັດສິນໃຈໄປໄທ. ດຽວນີ້ເພິ່ນຢູ່ສວນທຸລຽນພຸ້ນພີ່ນ້ອງເນາະ. ຕອນດອງບ່າວຕ້ອມກໍໂທບອກເພິ່ນ ເພິ່ນວ່າ ເພິ່ນຊິໂອນຊ່ອຍນັ້ນນີ້ ແຕ່ກໍໂທອີກເທື່ອສອງກໍຍັງຕິດຕໍ່ເພິ່ນບໍ່ໄດ້. ຕອນຊ່ວງພາຍຸເຂົ້າຫັ້ນນະ ນ້ຳຖ້ວມອີ່ຫຍັງ ຫອຍແຄງອີ່ຫຍັງ ສວນທຸລຽນເຂົາຕອນນັ້ນນະພີ່ນ້ອງ. ຢູ່ໃກ້ຫັ້ນເລີຍ. ແມ່ນ ຢູ່ໃກ້ກັນ ເພິ່ນໄປເກັບຫອຍແຄງຢູ່ ເພິ່ນກໍຖ່າຍຄລິບລົງເຟສບຸກຢູ່ຊ່ວງນີ້ກະ ຖ່າຍລົງຢູ່ເຟສບຸກ ມັນກິນນັ້ນກິນນີ້ ເພິ່ນເປັນຄົນມັກເຮັດຄລິບ. ແລ້ວກະມີບອບບີ້ເນາະ ເນາະ ບອບບີ້ກໍແມ່ນ ມັກເຮັດຄລິບ. ແມ່ນ ເຮັດຄລິບ ເພິ່ນເປັນຄົນຫຼໍ່ຄົນຫຍັງແດ່ ພີ່ນ້ອງ ເຂົາກໍມັກເບິ່ງ. ດຽວນີ້ເພິ່ນກໍຍັງເຮັດຄລິບ ເພິ່ນໄປຫາແກງເບັດ ບອບບີ້ເດີນສາຍທາງອັນນັ້ນ. ສະໄໝໄປຮຽນຖືວ່າໄປນຳກັນ. ແມ່ນ ໄປນຳກັນ ສາມຄົນ ມັກໄປນຳກັນ ຊ່ວງນັ້ນມັກໄປ ໄປຫາກົບຫາຂຽດ ແຕ່ວ່າຂຽດຫຼາຍພີ່ນ້ອງເນາະ ຂຽດນາ ຫຼືວ່າຂຽດໂມ້ນີ້ຫຼາຍ ໄປຫາກາງເວັນນີ້ ໂອ້ຍ ເຄິ່ງຄຸພຸ້ນແລ້ວ ໄປຫາ. ຊ່ວງໄປຮຽນຖືວ່າເປັນຊ່ວງທີ່ເອົາຊີວິດລອດ. ແມ່ນ ຊ່ວງທີ່ເອົາຊີວິດລອດ ໃນກາງປ່າ. ແມ່ນ ແຕ່ວ່າຊ່ວງທີ່ເອົາຊີວິດລອດນະ ວັນເສົາອາທິດແລ້ວມັນໄປ ເພາະວ່າຊິຖ້າກິນແຕ່ເອົາແຕ່ກິນທີ່ເຂົາຊື້ມາ ສ່ວນຫຼາຍມັນກະບໍ່ແມ່ນເວົ້າເນາະ ພີ່ນ້ອງເນາະ ຄົນມັນຫຼາຍຄົນ ມັນກະບໍ່ຢາກພໍກັນກິນຫັ້ນແຫຼະ ເຮົາກໍຕ້ອງໄດ້ໄປຫາ ແຕ່ເລື່ອງເຂົ້າເລື່ອງນ້ຳນັ້ນຫຼາຍ ແຕ່ວ່າເລື່ອງແນວຢູ່ແນວກິນມັນຍັງກະແພງ ເພິ່ນກະຊື້ຕາມງົບທີ່ເພິ່ນເກັບນຳເຮົາຫັ້ນແຫຼະເນາະ. ມັນກະຢູ່ໄກນຳ. ແມ່ນ ມັນກະຢູ່ເຂດນອກແດ່ ຫ່າງໄກຕົວເມືອງແດ່. ບ່ອນໄປຮຽນເນາະ. ອາຫານຫຼັກກະມີແຕ່ກົບ ເພິ່ນລ້ຽງກົບ ປາດຸກ ພັນ ແຖວໜ້າເຂດນັ້ນເພິ່ນລ້ຽງ ກິນແຕ່ນັ້ນແຫຼະ ອາຫານຫຼັກ ປາດຸກ ພັນ ກົບ. ຈັ່ງໃດກໍຝາກເປັນກຳລັງໃຈ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຕ້ອມກັບສາວສຸກເດີພີ່ນ້ອງເນາະ. ເຮົາກໍຊິອັບເດດຄລິບລົງໃຫ້ໄດ້ຊົມເລື້ອຍໆເນາະ. ແມ່ນ ເອົ້າ ສຳລັບຄລິບນີ້ກະປະມານນີ້ແຫຼະພີ່ນ້ອງເນາະ ເດິກແລ້ວ ຊິໄດ້ພາກັນໄປອາບນ້ຳອາບໃນພັກຜ່ອນກ່ອນ ເອົາໄວ້ມື້ໜ້າຊິໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ສຳລັບຄລິບນີ້ຂໍຕົວລາໄປກ່ອນພີ່ນ້ອງ. ສະບາຍດີ. ສະບາຍດີ.